ວັນທີ 11 ມິຖຸນາ 2026 ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ເຂົ້າຮ່ວມເຮັດວຽກນຳຄະນະປະຈຳພັກແຂວງຫຼວງນ້ຳທາ ຢູ່ທີ່ຫ້ອງວ່າການແຂວງ ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຫຼວງນ້ຳທາ. ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ກ່າວສະແດງຄວາມຍິນດີຕ້ອນຮັບຂອງການມາຢ້ຽມຢາມ ແລະ ເຮັດວຽກຂອງທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະໃນຄັ້ງນີ້ດ້ວຍຄວາມອົບອຸ່ນ. ພ້ອມທັງໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງໂດຍຫຍໍ້ໃຫ້ຮັບຊາບ ເປັນຕົ້ນການພັດທະນາພື້ນຖານໂຄງລ່າງ, ຖະໜົນຫົນທາງ, ການຊຸກຍູ້ສົ່ງເສີມການຜະລິດພືດສະບຽງອາຫານຂອງປະຊາຊົນ, ການຜະລິດກະສິກຳເປັນສິນຄ້າ, ຊຸກຍູ້ສົ່ງເສີມການລ້ຽງສັດແບບເປັນຟາມ, ເອົາໃຈໃສ່ຈັດສັນນຳໃຊ້ ແລະ ພັດທະນາທີ່ດິນຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ປ່າໄມ້, ຊີວະນານາພັນແບບຍືນຍົງ. ການຈັດຕັ້ງປະຕິບັດແມ່ນມີຜົນສຳເລັດຫຼາຍດ້ານ. ສະພາບແນວຄິດຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ມີຄວາມອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາ, ມີຄວາມເປັນເອກະພາບກັບແນວທາງນະໂຍບາຍຂອງພັກ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາ, ເຮັດໃຫ້ແຂວງຫຼວງນ້ຳທາຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ຄຸນນະພາບຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ຖືກທິດໃນລະດັບ 8.8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 12,819.76 ຕື້ກີບ, ສະເລ່ຍໃສ່ຫົວຄົນໄດ້ 2,754.12 ໂດລາສະຫະລັດຕໍ່ຄົນຕໍ່ປີ. ໂອກາດດັ່ງກ່າວ, ທ່ານຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມເຂດທີ່ມີຄວາມສ່ຽງນ້ຳຈະຖ້ວມ, ໂຄງການກໍ່ສ້າງອ່າງຮັບນ້ຳຕ້ານແລ້ງຕ້ານຖ້ວມຂອງແຂວງ ຢູ່ທີ່ບ້ານໃໝ່ ເມືອງຫຼວງນ້ຳທາ, ຢ້ຽມຊົມຟາມໄກ່ຈິງຊິວ ຫຼວງນ້ຳທາ ບ້ານນາລື ແລະ ໂຮງງານເກັບຊື້ ແລະ ປຸງແຕ່ງຢາງພາລາຢຸນນານ ຈຳກັດ. ພ້ອມນັ້ນໄດ້ລົງຕິດຕາມຊຸກຍູ້ໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ເລກທີ 1501 ແຕ່ສາມແຍກບ້ານໃໝ່ ເມືອງຫຼວງນ້ຳທາ ຫາເທດສະບານເມືອງນາແລ ແລະ ຢ້ຽມຢາມຕາແສງພູລວງ ເມືອງນາແລ. ທັງນີ້ກໍເພື່ອສະແດງເຖິງຄວາມເປັນຫ່ວງເປັນໃຍຂອງຂັ້ນເທິງ, ກໍຄືຄວາມເປັນຫ່ວງເປັນໃຍຂອງທ່ານເອງ ຕໍ່ກັບການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການປົກປັກຮັກສາ ແລະ ສ້າງສາພັດທະນາແຂວງຫຼວງນ້ຳທາ, ເຊິ່ງແມ່ນໄລຍະເລີ່ມຕົ້ນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດ ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ. ໂອກາດທີ່ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມ ແລະ ເຮັດວຽກຢູ່ແຂວງຫຼວງນ້ຳທາ ໄດ້ນຳເອົາເຄື່ອງນຸ່ງຫົ່ມ, ເຂົ້າສານ, ອາຫານແຫ້ງ ລວມມູນຄ່າ 150 ລ້ານກີບ ມອບໃຫ້ເມືອງນາແລ ເພື່ອແຈກຢາຍໃຫ້ກັບບັນດາຕາແສງພາຍໃນເມືອງ, ນຳໄປມອບຕໍ່ໃຫ້ກັບຄອບຄົວຜູ້ທີ່ທຸກຍາກຂາດເຂີນພາຍໃນບ້ານຕື່ມອີກ.